ສະບາຍດີທຸກຄົນ ມາພໍ້ກັບ Parisy Finver ອີກແລ້ວ ກັບກິດຈະກຳປະຈຳອາທິດນີ້. ພາລະກິດຂອງພວກເຮົາມື້ນີ້ນັ້ນກໍຄືຈະໄປທີ່ The Art House Cafe ເຊິ່ງເປັນຄາເຟທີ່ວ່າໄດ້ແຕ້ມຮູບນຳ ແລ້ວກໍມີເຄື່ອງດື່ມຢູ່ຫັ້ນນຳ ແມ່ນບໍ່ ແພຣິສ? ແມ່ນ. ແລະ ກວ່າທີ່ຈະຮອດຄາເຟເນາະ ກໍກາຍທາງຜ່ານບ່ອນຮ້ານຂອງຫຼິ້ນ. ແນ່ນອນ ທຸກຄັ້ງທີ່ກາຍມາທາງນີ້ເນາະ ບໍ່ປິດຕາລູກກໍຕ້ອງໄດ້ຮີບແລ່ນ ເພາະວ່າຫຍັງທຸກຄົນ ຄືລູກໆຢາກໄດ້ໂຕເຄື່ອງຫຼິ້ນ ແຕ່ເຮົາກໍຜ່ານມັນມາໄດ້ເນາະ ເພາະວ່າເຮົາກໍມີເທັກນິກພິເສດທີ່ສາມາດແບບພາລູກກາຍໄດ້ເນາະ. ແລ້ວຫຼັງຈາກນັ້ນເຮົາກໍມາຮອດແລ້ວ The Art House Cafe. ອີຊິກໍຊິໄປບໍ່? ນີ້ ແລະ ບອກແມ່ ເຮົາຮອດແລ້ວຫວາລູກ? ໂອ້ ຮອດໃສນີ້? The Art House Cafe. ໂອ້ ມັນມີຂະໜາດເນາະທຸກຄົນ ສຳລັບຜູ້ໃດທີ່ວ່າ ຊີ້ມາພີ້ລູກ. Yes ອັນນີ້ຄືຄາເຟເນາະ ເຊິ່ງວ່າຈະມີຂະໜາດຂອງຮູບທີ່ເຮົາຈະແຕ້ມເນາະ. ເບິ່ງລິດຊີເດີ 20x20 79,000 ກີບ A4 100,000 30x30 ແລ້ວກໍຈະມີລາຄາເນາະ ເຊິ່ງຈະເປັນລາຄາຂອງດຣິງເນາະ ເປັນເຄື່ອງດື່ມ. ໄປ ແພຣິສ let's go. ຕອນນີ້ແພຣິສກໍກຳລັງຈະເຂົ້າໄປ The Cafe Art House ແລ້ວເດີ. ເຮ ລິດຊີນຳກົ້ນປ້າໆໄປລູກ. ໂອເຄ ເອົາ ພີ່ຈັບມືມາມາ. ໃນຕອນນີ້ລິດຊີກໍມາຮອດຄາເຟ The Art House ແລ້ວເດີ ເຊິ່ງວ່າເພິ່ນກໍນັ່ງຢູ່ເໝາະໆແມະໆເນາະ ບໍ່ໄດ້ແຊວເລີຍ. ດຽວຈັ່ງໃດກໍຮ້ອງກິກໆກາກໆ. ອັນນີ້ຄືບັນຍາກາດເນາະ. ນີ້ Wow, Paris, you got one. Yes. What you want? Yeah. What you want to draw? My house. It's your house. ດຽວແພຣິສກໍຊິໄດ້ແຕ້ມຮູບລະເດີ. ອັນນີ້ແມ່ນອຸປະກອນເນາະ ທີ່ເພິ່ນຈະກຽມໄວ້ໃຫ້ ເຊິ່ງວ່າຊ່ຳນີ້ເທົ່າໃດນີ້ລູກ? ໜ້າຈະປະມານ 100,000 ບໍ ບໍ່ແນ່ໃຈ. ໂອເຄ ນີ້ ແລະຕອນນີ້ແພຣິສກໍກຳລັງຈະແຕ້ມຮູບລະເດີ. ແພຣິສເອີຍ ລູກແຕ້ມຕາມໃຈລູກໂລດ ລູກຢາກແຕ້ມຫຍັງລູກກໍແຕ້ມເດີ. ໂອເຄ sky. How to do the sky? The sky is the blue color, right? Yeah. ໂອເຄ. Wow. Right now, Paris is doing the sky. ງາມຫຼາຍ. ໂອເຄ ງາມຫຼາຍເດີ. ແຕ້ມເດີ. ອັນນັ້ນແມ່ນເພິ່ນກຳລັງແຕ້ມ sky ທ້ອງຟ້າເນາະ ວ່າຊັ້ນ. ທ້ອງຟ້າເປັນສີ blue ບໍ? ໂອ້ ເບິ່ງມາມີ ນີ້ເພິ່ນ ask for ສີ green ເນາະ ເພາະວ່າເພິ່ນຢາກໄດ້ສີ green ບໍ່ຮູ້ວ່າເພິ່ນຊິແຕ້ມຫຍັງ. ອັນນີ້ແມ່ນຫຍັງເນາະ ສີ green ນີ້? ແມ່ນຫຍ້າຫວາ? ອຸ້ຍ ແພຣິສ ເວລາລູກປ່ຽນແປງລູກອັນນັ້ນແມ່ລູກ ລູກອັນນັ້ນເດີ ຈຸ່ມສີກ່ອນ ມັນຈຶ່ງບໍ່ເປັນ mix color ກັນ. ພໍໄດ້ຫາບ່ອນແຕ້ມຮູບມາປຸບ ທຸກຄົນເບິ່ງແພຣິສແຕ້ມໄວໆ ແລ້ວກະສະກິລການວາງ layout ຂອງເພິ່ນ ແລ້ວກະສີທີ່ເພິ່ນຈະໃຊ້ຄືແບບ professional ເລີຍ ແມ່ນບໍ່ລູກ? ແມ່ນ. ເພາະວ່າເພິ່ນແບບມັກແຕ້ມຮູບຫຼາຍ ແມ່ນະແຕ້ມໄດ້ແຕ່ທ້ອງຟ້າ ແຕ່ວ່າຂອງລູກນະແບບໄປແບບໄວເລີຍ. ແພຣິສກໍແຕ້ມທ້ອງຟ້າກັບຫຍ້າຢູ່. ທ້ອງຟ້າເປັນສີ blue ຢູ່ລຸ່ມແມ່ນຫຍ້າເປັນສີ green. ໂອ້ ແມ່ນບໍ? ຫຼັງຈາກທີ່ແພຣິສແຕ້ມຫຍ້າກັບທ້ອງຟ້າແລ້ວ ລູກແຕ້ມຫຍັງຕໍ່ຫັ້ນ? ອັນເຮືອນກັບໃບໄມ້. ໂອ້ ຕົ້ນໄມ້ສະດອກ. ແລະເວລາຜ່ານໄປໜ້ອຍໜຶ່ງ ໃນຂະນະທີ່ຂອງມາມີໄດ້ແຕ່ທ້ອງຟ້າກັບດວງຕາເວັນ, ແຕ່ວ່າຂອງແພຣິສ ຂອງແພລິດເສັດແລ້ວແລ້ວ. ລູກແຕ້ມໄວ ມາມີ. ໂອ້ ແຕ້ມໄວອີ່ຫຼີ. ເປັນຫຍັງລູກຄືແຕ້ມຮູບໄວແທ້ລູກ? ມັນງາມ. ລູກມັກແຕ້ມຮູບບໍ? ແມ່ນ ຂ້ອຍມັກຫຼາຍ ຂ້ອຍກໍແຕ້ມຮູບບັກຫຼາຍ. ເອົາ ຂ້ອຍຊິແຕ້ມຫຼາຍໆ ຂ້ອຍຊິແຕ້ມເປັນປະຈຳ ສາວຄູພາຂ້ອຍແຕ້ມ. ເທື່ອໜ້າພາລູກມາໃໝ່ອີກເດີ. ໄດ້ເລີຍ ໄດ້ເລີຍ. ແລະ ພໍຝອຍກັນມາໜ້ອຍໜຶ່ງ ຮູບແພລິດກໍແລ້ວແລ້ວ ແຕ່ມາມີຍັງບໍ່ແລ້ວເລີຍ. ດຽວມາເບິ່ງກັນວ່າແພລິດແຕ້ມຮູບອີ່ຫຍັງ. ດຽວໃຫ້ແພລິດເວົ້າສູ່ຟັງເລີຍ. ມາມີ ຢ່າຟ້າວເທື່ອ ຂ້ອຍຊິເວົ້າສູ່ຟັງ. ຂ້ອຍແຕ້ມບໍ່ທັນແລ້ວເທື່ອ. ແຕ້ມແລ້ວອະທິບາຍຟັງເດີ. ໄດ້ເລີຍເດີ. ເບິ່ງກັນເລີຍ ແພລິດແຕ້ມຫຍັງ. ໂອເຄ ສຳລັບຂອງແພລິດນີ້ ແມ່ນແພລິດແຕ້ມຫຍັງເນາະ? ອະທິບາຍມາມີຟັງແດ່. ຂີ້ເຝື້ອ. ຂີ້ເຝື້ອ. ອັນນີ້ແມ່ນຫຍັງ? ແຕ້ມຕາແວງ. ແມ່ນຫຍັງນີ້? ອັນນີ້ແມ່ນ house ລູກຫວານີ້? ເຮືອນລູກຫວານີ້? ເຮືອນຂ້ອຍ ແລ້ວຂ້ອຍບໍ່ມີປະຕູ ຂ້ອຍແຕ້ມປະຕູກ່ອນ. ບໍ່ມີປະຕູ. ອັນນີ້ແມ່ນຜົນງານຂອງແພລິດເດີ. ຈະມີຕົ້ນໄມ້ ມີເຮືອນ ແລ້ວກໍມີ ປ້າ ແພລິດແຕ້ມແລ້ວພາຍໃນແບບບໍ່ຮອດ 10 ນາທີຊ້ຳປ້າ ແຕ້ມແລ້ວລະ ໄວຂະໜາດ. ເອົາມາມີ ເອົາມາມີຫາກະໄດ້ດອກຕາເວັນລູກ. ໂອ້ ມັນບໍ່ເປັນຫຍັງມາມີ. ໂດຍ ຟ້າວເຮັດກ່ອນ ເຮັດຂອງລູກໃຫ້ແລ້ວກ່ອນ. ແຕ້ມປະຕູໃຫ້ງາມແດ່ ເຮັດໃຫ້ມັນສີ່ຫຼ່ຽມເດີ. ເຮັດໃຫ້ ໂອເຄ. ອັນນີ້ຜົນງານຂອງແພລິດມາ. ຫຼັງຈາກທີ່ແພລິດແລ້ວແລ້ວ ກໍໄດ້ຖ້າມາມີຕໍ່ ເພາະວ່າມາມີນີ້ແຕ້ມຊ້າຫຼາຍ ບໍ່ທັນລູກເລີຍ. ແຕ່ວ່າມາມີກໍພະຍາຍາມເນາະທີ່ຈະແຕ້ມຕໍ່ໄປ ເພາະວ່າບໍ່ໄດ້ຄິດພາບມາແຕ່ບ້ານເລີຍ. ເຖິງຄິດມາກໍບໍ່ຮູ້ວ່າຊິແຕ້ມຫຍັງເນາະ ບໍ່ຮູ້ວ່າຊິແຕ້ມອັນໃດດີ. ແຕ່ບອກໄວ້ເລີຍວ່າຂອງແພລິດນີ້ ສະເຕັບການແຕ້ມຂອງເພິ່ນນີ້ ໂຄດແບບເຈັງເລີຍ ເພາະວ່າຫຍັງ ເພິ່ນຮູ້ໃນຫົວມາເລີຍວ່າເພິ່ນຈະແຕ້ມອັນໃດ ແລ້ວເພິ່ນຈະວາງເລເອົາ ວາງຕົ້ນໄມ້ ວາງຂີ້ເຝື້ອ ທ້ອງຟ້າ ຫຼືວ່າຫຍ້າ ຫຼືວ່າເຮືອນຂອງເພິ່ນແບບໃດ. ຖືວ່າຊົມເຊີຍລູກສາວຄົນນີ້ຫຼາຍເດີ. ເຊິ່ງແມ່ຍັງບໍ່ຮູ້ຊິແຕ້ມຫຍັງຊ້ຳ ແຕ່ລູກແບບຄືເພີເຟັກເລີຍສຳລັບມາມີເດີ. ນີ້ລະເນາະທີ່ເພິ່ນວ່າຈິນຕະນາການເນາະ ບໍ່ມີຂີດຈຳກັດ ສາມາດແຕ້ມແບບໃດກໍໄດ້ ບໍ່ຈຳເປັນຕ້ອງວ່າຕ້ອງຟິກວ່າເຮົາຈະແຕ້ມອັນນັ້ນອັນນີ້ຢູ່ນັ້ນຢູ່ນີ້ ຄືທຸກຢ່າງສາມາດວາດອອກມາແລ້ວເປັນສິລະປະໄດ້ໝົດເລີຍ. ແພລິດກໍຄືແຕ້ມງາມແຮງ. ອັນນີ້ຄືຊື່ວ່າເຮືອນໃນຝັນຂອງລູກແມ່ນບໍ່ນີ້? ແມ່ນ. ແພລິດເພິ່ນແຕ້ມເຮືອນໃນຝັນເນາະ ເພາະວ່າເພິ່ນ ພາຂ້ອຍເດ້. ລະແພລິດແຕ້ມແລ້ວເດີ ວ່າຊິເບິ່ງມາມີ ມັນງາມ. ມາມີແຕ້ມງາມແມ່ນບໍ່? ເພາະວ່າເພິ່ນໄດ້ຖ້າມາມີ ເພາະວ່າເພິ່ນແຕ້ມແລ້ວກ່ອນ ແລ້ວກໍມາມີກະແລ້ວແລ້ວ. ແລະ ອັນນີ້ຄືຜົນງານຂອງມາມີນິງກັບແພລິດ. ວັນຍາວອີກລະ. ໂອເຄ ໄປຖາມມາມີກ່ອນ. ສຳລັບມື້ນີ້ແພລິດກໍຈົບການມາເຮັດກິດຈະກຳແຕ້ມຮູບແລ້ວເດີ. ອັນນີ້ຄືຜົນງານຂອງມາມີ ອັນນີ້ຂອງຜົນງານຂອງແພລິດເດ້. ຈັບຂ້າງຫຼັງ ຊິຈັບຂ້າງຫຼັງ ປິດ ຈັບແບບນີ້. ຈັບໄດ້. ໂອເຄ ຈັບໄດ້ ຈັບໄດ້. ບາຍບາຍເດີລູກ ບາຍແດ່.